າປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ຊົນແຫ່ງຊາດ, ນັກຮົບແຂງຂັນ, ຕົວແທນຂອງນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ຕົວແທນນັກຮົບເກົ່າປະຕິວັດ, ຜູ້ຊົງຄຸນວຸດທິ, ຕົວແທນບັນດາເຜົ່າ, ຕົວແທນຄົນເຊື້ອຊາດລາວຢູ່ຕ່າງປະເທດ ທີ່ມາຮ່ວມພິທີໃນມື້ນີ້, ຂໍຊົມເຊີຍ. ຂໍຊົມເຊີຍວັນສະຖາປະນາແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ຂໍຮູ້ບຸນຄຸນມາຍັງການນຳພັກລັດ ທີ່ໄດ້ເສຍສະຫຼະຊີວິດເນາະ ເພື່ອປະເທດຊາດ, ເຮັດໃຫ້ນຳພາປະເທດຊາດມີສະຖຽນລະພາບ. ໄດ້ມາຮັບຊົມການຖ່າຍທອດວິດີໂອວັນສະຖາປະນາການເດີນສວນສະໜາມສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໃນໂອກາດນີ້ກໍຮູ້ສຶກເປັນກຽດຢ່າງຍິ່ງ ແລະ ກໍຂໍລະນຶກເຖິງຄຸນງາມຄວາມດີຂອງນັກຮົບປະຕິວັດ ທີ່ໄດ້ສະຫຼະເລືອດເນື້ອເພື່ອປະເທດຊາດ, ເຮັດໃຫ້ປະເທດຊາດຂອງພວກເຮົາໄດ້ຮັບການປົດປ່ອຍ. ວັນສະເຫຼີມສະຫຼອງໃນມື້ນີ້ ຖືວ່າເຫັນວ່າຈົບງາມຫຼາຍ, ໄດ້ມີຄວາມ ຖືວ່າເອກະພາບ ການເດີນສວນສະໜາມ ເພື່ອສະເຫຼີມສະຫຼອງວັນສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ເຫັນວ່າຈະມີຄວາມໝາຍ ມີຄວາມສຳຄັນ ກໍຖືວ່າເຮັດ ຖືວ່າມີຜົນສຳເລັດ ຖືວ່າຢ່າງຈົບງາມ. ຜ່ານການເບິ່ງການຖ່າຍທອດສົດເນາະ ວັນຊາດທີ 2 ທັນວາ ຄົບຮອບ 50 ປີ ໄດ້ຮູ້ຈັກກັບປະຫວັດສາດການຕໍ່ສູ້ຕ້ານຈັກກະພັດຕ່າງດ້າວ ໃນໄລຍະຕັ້ງແຕ່ອະດີດຈົນເຖິງປັດຈຸບັນ, ຕັ້ງແຕ່ປີ 1975 ຈົນເຖິງປີ 2025 ພໍດີຄົບຮອບ 50 ປີ. ເຫັນໄດ້ວ່າປະເທດລາວເຮົາມີຫຼາຍດ້ານໄດ້ຮັບການປັບປຸງພັດທະນາຂຶ້ນ, ບໍ່ວ່າທາງດ້ານກອງກຳລັງປະກອບອາວຸດ, ເຮັດໃຫ້ສັງຄົມມີຄວາມສະຫງົບສຸກ, ປອດໄພ ແລະ ພັດທະນາທາງດ້ານເສດຖະກິດສັງຄົມ. ຊົມເຊີຍວັນຊາດວັນທີ 2 ທັນວາ ມັນຍືນ ມັນຍືນ.